ສະຖານທີ່ທ່ອງທ່ຽວວັງສະຫງວນແກ້ງເສືອເຕັ້ນ ຫີນລາດຄຳ ບ້ານເດັ່ນໄຊ ເມືອງ ແລະ ແຂວງສາລະວັນ ກຳລັງເປີດໃຫ້ບໍລິການຕ້ອນຮັບປີໃໝ່ 2026 ສາມາດມາທ່ຽວມາຊົມໄດ້ແລ້ວເດີ້. ຈະມີຫຼາກຫຼາຍ ມີທັງຂົວຂ້າມນ້ຳເສັດ ຕູບນ້ອຍ ແລ້ວກະມີສາຍໄຟດອກ ປັກໄຟໃຫ້ສຽບໂທລະສັບ ໃຫ້ສາກໂທລະສັບ ແລ້ວກະມີເຄື່ອງສຽງໃຫ້ບໍລິການ ແລ້ວກະມີກົງເບັງ ຫຼືວ່າອັນນັ້ນ ກົງລົດເນາະ ອາບນ້ຳ ມີເຮືອໃຫ້ບໍລິການສອງລຳ ເພື່ອຈະໄດ້ເລາະຊົມນ້ຳເສັດ ແລ້ວກະມີແພໜຶ່ງລຳ ແລ້ວກະມີຮ້ານຄ້າຮ້ານຂາຍຫຼາຍໆຢ່າງໃນມື້ນັ້ນເນາະ. ສາມາດມາທ່ຽວມາຊົມໄດ້ທີ່ບ້ານເມືອງໄຊ ເມືອງ ແລະ ແຂວງສາລະວັນເດີ້.